ກັນເລີຍ. ສະບາຍດີບັນດາທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ຈັນສະຫວັນ ວົງເພັດ ຂໍເຊີນບັນດາທ່ານເຂົ້າສູ່ການຖ່າຍທອດສົດງານສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ຫຼື ເຄົາດາວວຽງຈັນ ປະຕູໄຊ ທີ່ປະຕູໄຊນະຄອນຫຼວງວຽງຈັນ. ເຊິ່ງຄ່ຳຄືນກະກຽມຕ້ອນຮັບປີໃໝ່ນີ້ ກໍມີມວນຊົນເຂົ້າມາສະຖານທີ່ແຫ່ງນີ້ເປັນ ໃນເສັ້ນທາງຂອງຊີວິດເຈົ້າ. ແລະ ມື້ນີ້ເຮົາກໍມາຢູ່ທີ່ສວນປະຕູໄຊ. ບັນດາແຂກທີ່ມີກຽດທ່ານຍິງທ່ານຊາຍຫຼາຍໆທ່ານ ອາດຈະມີການເດີນທາງທັງພາຍໃນ ແລະ ກໍຕ່າງປະເທດທີ່ໄດ້ເຂົ້າມາຢ້ຽມຢາມ ແລະ ມື້ນີ້ເຮົາຈະໄດ້ຖືໂອກາດມາຮ່ວມນັບຖອຍຫຼັງໄປພ້ອມໆກັນຈົນຮອດວິນາທີສຸດທ້າຍຂອງການສະເຫຼີມສະຫຼອງປີ 2026 ທີ່ໃກ້ຈະຮອດນີ້. ແມ່ນແລ້ວເນາະ, ກໍຖືວ່າມື້ນີ້ເປັນມື້ສຸດທ້າຍຂອງປີກັນເລີຍ ແລ້ວກໍມີຫຼາຍໆທ່ານໃຫ້ຄວາມສົນໃຈເດີນທາງກັນເຂົ້າມາຢູ່ທີ່ ເຈົ້າ ສວນປະຕູໄຊແຫ່ງນີ້ເນາະ. ເຊື່ອໄດ້ວ່າລົດລາຂັບຄາໜາແໜ້ນກັນແນ່ນອນ ຄືກັນກັບຕອນນີ້ບັນດາທ່ານຫຼາຍໆຄົນກໍຄົງໃຈຈົດໃຈຈ່ອ ເຈົ້າ ກັບ ກໍຄືວ່າເປັນເທດສະການໜຶ່ງເລີຍກໍວ່າໄດ້ ທີ່ວ່າຫຼາຍໆຄົນມາລວມໂຕກັນ ເພື່ອທີ່ເຮົາຈະກ້າວເຂົ້າສູ່ປີໃໝ່ພ້ອມໆກັນ ແລະ ແນ່ນອນວ່າງານຂອງພວກເຮົາໃນມື້ນີ້ຍັງມີຫຼາກຫຼາຍກິດຈະກຳໃຫ້ເຮົາໄດ້ຮັບຊົມໄປ ໃນໄລຍະເວລາທີ່ເຮົາຍັງເຫຼືອຢູ່ຂອງປີ 2025 ນັ້ນເອງເນາະ. ແຕ່ຈະບອກວ່າໃນແຕ່ລະໂຊນທີ່ໄດ້ມີການຈັດງານຂຶ້ນມາເນາະ ເຈົ້າ ຈະມີຫຼາຍໆພາກສ່ວນທີ່ໄດ້ເຂົ້າຮ່ວມໃນການນຳສະເໜີ ຕັ້ງແຕ່ໂຊນທາງດ້ານຂ້າງ ສຳຄັນຄືກິດຈະກຳໃນການຖ່າຍພາບບໍ ຫຼື ການຂຽນໂປສເຕີທີ່ສົ່ງຫາຄົນຮັກຂອງພວກເຮົາ ແລະ ເພິ່ນກໍຈະມີທາງພາກສ່ວນນີ້ສົ່ງກົງເຖິງບ້ານຂອງທ່ານເລີຍເນາະ. ເອົາເປັນວ່າເລື່ອງຂອງກິດຈະກຳຕ່າງໆ ຫຼາຍໆທ່ານອາດຈະໄດ້ໄປຢ້ຽມຢາມ ເປັນຕົ້ນແມ່ນໂຊນຂອງ exhibition ທາງດ້ານໜ້າຂອງເວທີຂອງພວກເຮົາ ກໍຈະໄດ້ໄປເຫັນປະຫວັດເນາະ ໃນການນຳສະເໜີໃຫ້ກັບບັນດາທ່ານໄດ້ຮ່ວມຕິດຕາມ ເພາະວ່າກໍຖືໂອກາດໃນການສະເຫຼີມສະຫຼອງ ບໍ່ສະເພາະແຕ່ເລື່ອງຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຍັງເປັນການສະເຫຼີມສະຫຼອງ 3 ວັນປະຫວັດສາດເຊັ່ນດຽວກັນເຈົ້າ. ແມ່ນແລ້ວ, ກໍຖືວ່າທາງດ້ານນັ້ນກໍຊິມີໄຮໄລຂອງສິ່ງທີ່ເກີດຂຶ້ນເນາະ ຫຼືວ່າເຫດການສຳຄັນໆທີ່ເກີດຂຶ້ນພາຍໃນບ້ານເຮົາ ໂດຍສະເພາະປະເທດເຮົານັ້ນເອງເນາະ. ເຈົ້າ ທີ່ຜ່ານມາທີ່ກ່ອນໜ້ານີ້ທີ່ເຮົາໄດ້ເຫັນກັນນັ້ນກໍຄືຮູບພາບຂອງການເດີນສວນສະໜາມຂອງວັນຊາດ. ຂໍສຽງຕົບມືດັງໆອີກໜຶ່ງຄັ້ງ ສຳລັບອີກໜຶ່ງບົດຟ້ອນທີ່ມາພ້ອມກັບຄວາມອ່ອນຊ້ອຍ ແລະ ສວຍງາມ. ແລະ ນີ້ກໍຄືອີກໜຶ່ງການສະແດງໃຫ້ກັບບັນດາທ່ານໄດ້ຮ່ວມຕິດຕາມຮັບຊົມນຳກັນແລ້ວ ອີກໜຶ່ງການສະແດງກັບກາຍະສິນປິ່ນຈານ ໃຫ້ກັບບັນດາທ່ານໄດ້ຮ່ວມຕິດຕາມຮັບຊົມກັນໄປ ກໍຫວັງວ່າຊິຖືກໃຈສຳລັບຫຼາຍໆທ່ານທີ່ຮ່ວມຕິດຕາມຮັບຊົມໃນວາລະນີ້. ຍັງມີອີກໜຶ່ງການສະແດງລຳດັບຕໍ່ໄປໃຫ້ກັບບັນດາທ່ານໄດ້ມາຕິດຕາມຮັບຊົມ. ຂ້າພະເຈົ້າເປັນຄົນໜຶ່ງທີ່ໄດ້ມີໂອກາດເນາະ ໄດ້ເຫັນເຖິງເຄື່ອງດົນຕີກັນເລີຍ! ພາສປອດພ້ອມ, ອິນເຕີເນັດພ້ອມ, ລຸຍກັນເລີຍ! ພາສປອດພ້ອມ, ອິນເຕີເນັດພ້ອມ, ລຸຍກັນເລີຍ! ພາສປອດພ້ອມ, ອິນເຕີເນັດພ້ອມ, ລຸຍກັນເລີຍ! ສຸດ ຮ່ວມງານຊາໂລກເຈົ້າ ແລ້ວຖືວ່າຊາເຮົານີ້ເປັນອີກໜຶ່ງເດີມທີ່ສະເພາະ ຄືມີທັງຊາດຳ ຊາຂາວ ຊາເຫຼືອງ ແລະ ປະເພດຊາເຕົ້າ ເປັນສິນຄ້າສະເພາະເປັນເຈົ້າ. ຖືວ່າເປັນອີກທີ່ໜ້າພູມໃຈ ເປັນສິນຄ້າເນາະ ແລ້ວກໍທີ່ເຮົານີ້ຄືເນາະ. ເອົາເປັນວ່າຕອນນີ້ເຮົາຈະມາປ່ຽນບັນຍາກາດກັນແດ່ ເພາະວ່າເມື່ອກີ້ນີ້ເຮົາອອກຈາກທາງເໜືອ ມາສູ່ການສະແດງທີ່ໜ້າລະທຶກໃຈກັນແດ່ ນັ້ນກໍຄືລາຍການຕໍ່ໄປເນາະ ລາຍການສະແດງກາຍະສິນສາວນ້ອຍລອດທອງ ໂດຍ ເອື້ອ ທິດາອອນ. ເຈົ້າເນາະ ແລະນັ້ນກໍຄືອີກໜຶ່ງບົດເພງທີ່ຕ້ອງບອກວ່າ ຂ້າພະເຈົ້ານີ້ຮັກເມືອງລາວຫຼາຍຂຶ້ນອີ່ຫຼີເຈົ້າ. ເວົ້າເຖິງເລື່ອງຂອງການຕິດຕາມຮັບຟັງ ແລະການທ່ອງທ່ຽວເມືອງລາວ. ກອງກາຍະສິນແຫ່ງຊາດ. ແມ່ນແລ້ວເນາະ ປ້າດ ເຫັນເຂົາເຈົ້າແລ້ວແບບ ເຮົາກໍແບບເຮັດໃຫ້ເຮົາບໍ່ສາມາດລະສາຍຕາອອກຈາກການສະແດງຂອງເຂົາເຈົ້າໄດ້ເລີຍເນາະ. ເຮົາຕ້ອງໄດ້ເບິ່ງວ່າ ໂອ້ ເປັນແນວໃດເນາະ ເຮັດຈັ່ງໃດເນາະ ຄືວ່າມັນເປັນຄວາມສາມາດອັນໜຶ່ງໃດ ແມ່ນແລ້ວ ທີ່ວ່າຊິສາມາດຝຶກຄວາມອ່ອນຊ້ອຍຂອງສະລີລະ ຫຼືວ່າຮ່າງກາຍຂອງເຮົາໄດ້ເຖິງຂະໜາດນີ້. ສິ່ງສຳຄັນຄືບໍ່ສາມາດຮຽນແບບໄດ້ ຕ້ອງຜ່ານການຝຶກຝົນມາໂດຍສະເພາະເຈົ້າ. ລຳດັບຕໍ່ໄປ ຂໍອະນຸຍາດນຳພາບັນດາທ່ານເຂົ້າສູ່ອີກໜຶ່ງການສະແດງສຸດພິເສດ ໃຫ້ກັບບັນດາທ່ານໄດ້ມາຕື່ນຕາຕື່ນໃຈໄປພ້ອມໆກັນກັບອີກໜຶ່ງລາຍການທີ່ມີຊື່ວ່າ ກາຍະສິນໂຍນໝວກ ຈາກທາງກອງກາຍະສິນແຫ່ງຊາດ. ຖ້າພ້ອມແລ້ວ ເຊີນທ່ານຮັບຊົມໄດ້. ເຢ້ ຂໍສຽງຕົບມືດັງໆໃຫ້ດ້ວຍ. ເປັນແນວໃດແດ່ ຫຼັງຈາກທີ່ວ່າໄດ້ເບິ່ງແລ້ວ? ມາແບບຄ່ອງແຄ້ວ ຄຶກຄັກ ຈິກຈັກ ຊີ້ນະ ເນາະ ປ່ຽນໝວກຊຸບຊັບຊຸບຊັບຕອນໃດເຮົາກໍບໍ່ຮູ້ເມື່ອ. ເຈົ້າ ດັ່ງນັ້ນກໍຖືວ່າເປັນອີກໜຶ່ງໂອກາດອັນດີທີ່ເຮົາໄດ້ຕິດຕາມຮັບຊົມກັນໄປ. ຕ້ອງບອກວ່າຄວາມຕື່ນເຕັ້ນຍັງບໍ່ໝົດພຽງແຕ່ເທົ່ານີ້ ແມ່ນແລ້ວ ຍັງມີຫຼາຍໆການສະແດງເນາະ ທີ່ຈະຝາກໃຫ້ກັບບັນດາທ່ານໄດ້ມາຮ່ວມຕິດຕາມຮັບຊົມໄປພ້ອມໆກັນເຈົ້າ. ແມ່ນແລ້ວ ແລ້ວຕອນນີ້ເຮົາຈະປ່ຽນບັນຍາກາດກັນອີກຈັກໜ້ອຍໜຶ່ງເນາະ ເພາະວ່ານອກຈາກການສະແດງກາຍະສິນແລ້ວ ເຮົາຍັງມີບົດຟ້ອນຕ່າງໆທີ່ຫຼາກຫຼາຍມື້ນີ້ມາໃຫ້ໄດ້ຮັບຊົມກັນ ແລະ ຕໍ່ໄປເຮົາຈະມານຳສະເໜີໃນກັບບົດຟ້ອນຕໍ່ໄປ ນັ້ນກໍຄືບົດຟ້ອນມະຫາໄຊຈາກກອງສິລະປາກອນແຫ່ງຊາດ. ແລະນີ້ກໍຄືອີກໜຶ່ງບົດຟ້ອນທີ່ມາພ້ອມກັບຄວາມສວຍງາມ ກັບບົດຟ້ອນທີ່ມີຊື່ວ່າ ຟ້ອນມະຫາໄຊ ເຊິ່ງນຳສະແດງໂດຍກອງສິລະປາກອນແຫ່ງຊາດ. ເອົາລະ ຕໍ່ໄປຈະເປັນການສະແດງທີ່ໜ້າຕື່ນຕາຕື່ນໃຈອີກແລ້ວເນາະ ເຊິ່ງວ່າເປັນການສະແດງລາຍການແປງສິນປິ່ນບ່ວງ. ຂໍສຽງຕົບມືດັງໆ ໃຫ້ກັບລາຍການກາຍະສິນປິ່ນບ່ວງເຫຼັກກັນເນາະ. ຖືວ່າບ່ວງເຫຼັກນີ້ເປັນອີກໜຶ່ງອະໄວຍະວະອັນໜຶ່ງຂອງຮ່າງກາຍ ເພິ່ນກໍເລີຍວ່າ ກໍວ່າໄດ້ເດ້ເນາະ ເພາະເຫັນເພິ່ນຄວບຄຸມແບບ ປາໂທ້ ແບບສັ່ງໄດ້ ເພິ່ນວ່າ. ຖ້າເປັນຂ້າພະເຈົ້ານີ້ໜ້າຈະຫຼຸດເຟຣມໄປຕັ້ງແຕ່ປີ 2000 ແຕ່ວ່າຍັງຕິດໃຈ ແຕ່ວ່າທ່ານໄດ້ສິ່ງກ່ຽວກັບປີນສາແອ ລວມເຖິງການຍ່າງລົດປີນເຫຼັກ ຮັບຮອງວ່າເປັນການສະແດງກາຍະສິນ ຄຸມແຮງຄູ່ຂາ ຂອງແບບເຊີນທ່ານໄດ້. ຄັ້ງດ້ວຍ ເຊິ່ງຕ້ອງບອກວ່າຂ້າພະເຈົ້ານີ້ຕື່ນເຕັ້ນອີ່ຫຼີເຈົ້າ ສຳລັບອີກໜຶ່ງການສະແດງລາຍການກາຍະສິນຄວາມແຮງຄູ່ຂາເນາະ ເຫັນກ່ຽວກັບເລື່ອງຂອງການຝຶກຊ້ອມ ແລະ ການນຳສະເໜີ ຕ້ອງບອກວ່າ ແມ່ນແລ້ວ ຍອມໃຈອີ່ຫຼີເຈົ້າ. ຄວາມແຂງແຮງອີກໄດ໋ເອ ເຈົ້າ ເນາະ ເບິ່ງຂະໜາດໂຕະນະກໍຍັງປິ່ນສ່ຳນັ້ນ. ເນາະ ເອົາເປັນວ່າຕໍ່ໄປເຮົາຍັງມີອີກໜຶ່ງການສະແດງທີ່ງົດງາມອີກເຊັ່ນດຽວກັນ ນັ້ນກໍຄືການສະແດງບົດຟ້ອນໄຕ້ດຳເກັບກ່ຽວ ຈາກທາງກອງສິລະປາກອນແຫ່ງຊາດ. ຂໍສຽງຕົບມືດັງໆອີກໜຶ່ງຄັ້ງດ້ວຍ ແລະນີ້ກໍຄືອີກໜຶ່ງການສະແດງບົດຟ້ອນໄຕ່ດຳເກັບກ່ຽວ ເຊິ່ງຕ້ອງບອກວ່າເປັນອີກໜຶ່ງໂອກາດອັນດີທີ່ເຮົາໄດ້ເຫັນເຖິງການສະເຫຼີມສະຫຼອງ ເຊິ່ງຕ້ອງບອກວ່າການເກັບກ່ຽວກໍຈະມີຕາມແຕ່ລະໄລຍະ ແລະແຕ່ລະລະດູການພ້ອມເຈົ້າ. ແມ່ນແລ້ວເນາະ ແລ້ວກໍຖືວ່າມື້ນີ້ນີ້ເຮົາໄດ້ເຫັນຄວາມຫຼາກຫຼາຍຂອງການສະແດງໄດ້ ເຈົ້າ ຕັ້ງແຕ່ເໜືອຮອດໃຕ້ເລີຍ ແລະນອກຈາກນັ້ນກໍຍັງມີການສະແດງກາຍະສິນເນາະ ແມ່ນແລ້ວ ທີ່ຈະເປັນອີກໜຶ່ງຄວາມບັນເທີງເຮັດໃຫ້ເຮົາແບບວ່າບໍ່ສາມາດລະສາຍຕາອອກຈາກເວທີໄດ້ເລີຍ. ຂ້າພະເຈົ້ານີ້ຮູ້ສຶກໂຊກດີທີ່ໄດ້ມີໂອກາດມາຮ່ວມເປັນສ່ວນໜຶ່ງໃນວາລະນີ້ ເຊິ່ງຕ້ອງບອກວ່າຕື່ນເຕັ້ນທຸກໆວິນາທີ. ສຳລັບບັນດາແຂກທີ່ມີກຽດ ທ່ານຍິງທ່ານຊາຍທີ່ຮັບຊົມທາງບ້ານ, ສຳລັບທ່ານໃດທີ່ວ່າຍັງສະດວກໃນການເດີນທາງ ເຈົ້າ ຍັງທັນຢູ່ ຍັງເຫຼືອເວລາໃນການເດີນທາງມາຢູ່ທີ່ສວນປະຕູໄຊຂອງພວກເຮົາ ເພື່ອລໍຖ້າກ້າວເຂົ້າສູ່ສຳລັບລຳດັບຕໍ່ໄປໃນການນັບຖອຍຫຼັງພ້ອມກັນໃນການຕ້ອນຮັບປີ 2026 ທີ່ໃກ້ຈະມາຮອດນີ້. ແມ່ນແລ້ວ ແລະສຳລັບໃຜທີ່ກຳລັງເດີນທາງເຂົ້າອອກຢູ່ໃນບໍລິເວນສວນປະຕູໄຊແຫ່ງນີ້ ກະຄ່ອຍໄປຄ່ອຍມາເດີ້ເນາະ ເພາະວ່າຮູ້ສຶກວ່າເຈົ້າໜ້າທີ່ເພິ່ນອາດຈະຕ້ອງໄດ້ມີການເດີນທາງເຂົ້າບາງຈຸດເນາະ ເພື່ອຄຸ້ມຄອງກັບໃນພື້ນທີ່ທີ່ມີຜູ້ຄົນຈຳນວນຫຼາຍຢູ່ໃນສວນປະຕູໄຊນີ້ ທີ່ເຮົາພ້ອມທີ່ຈະກ້າວເຂົ້າສູ່ປີ 2026 ໄປນຳກັນນັ້ນ ເຮົາອົດໃຈກຸມກັນ ລູກເຮົາທີ່ຢູ່ຂ້າງໆນີ້ກໍເບິ່ງໄປເດີ້ ເພາະວ່າຜູກແຂນລູກ ເພິ່ນວ່າມາທາງນີ້ ລູກຜູ້ໃດເນາະ ມີສອງຄົນແລ້ວເນາະ ອາດຈະຕ້ອງເບິ່ງຄົນມາແດ່ ຢູ່ດ້ວຍຄວາມແພງ ແລ້ວກໍຫາຄວາມສະອາດໄປນຳກັນພ້ອມ. ມາຮອດບໍ່ນານ ຂ້າພະເຈົ້າຊິຂໍອະນຸຍາດນຳພາທຸກໆທ່ານໄປສຳຜັດ ດຽວໃຫ້ໄດ້ວ່າລຳດັບຕໍ່ໄປຈະເປັນອີກໜຶ່ງການຮ້ອງເພງທີ່ຈະມາໃນຮູບແບບຂອງການຂັບລຳ ໃຫ້ກັບບັນດາທ່ານໄດ້ເພີດເພີນໄປພ້ອມໆກັນ. ຖ້າວ່າພ້ອມແລ້ວ ຂ້າພະເຈົ້າຈະຂໍອະນຸຍາດນຳພາບັນດາທ່ານກ້າວເຂົ້າສູ່ການຕິດຕາມສຳລັບລາຍລະອຽດກ່ຽວກັບເລື່ອງຂອງການນຳສະເໜີໃນຄັ້ງນີ້ ເຊິ່ງຕ້ອງບອກວ່າເຮົາໄດ້ອີກໜຶ່ງສິນລະປິນສຽງດີທີ່ຈະພາທຸກໆທ່ານມາສຳຜັດນຳກັນຢູ່ພາຍໃນງານວຽງຈັນເຄົ້າດາວປະຈຳປີ 2026 ເຈົ້າ. ເວົ້າເຖິງເລື່ອງມົນສະເໜ່ທາງໃຕ້ ໄດ້ໄປຢາມລະບໍ່ເຈົ້າ? ໄປແລ້ວ ຈຳປາສັກນະ ໄປຮຽບຮ້ອຍເນາະ ໃຕ້ສຸດກະອັດຕະປື ນັ້ນ ເນາະ ຍັງແຕ່ບໍ່ໄດ້ຂາຍຄຳແລກໄກ່ ຊ່ວງນີ້ຄຳແພງ ເຈົ້າ ຕ້ອງມາລໍຖ້າເບິ່ງເພີ່ມຕື່ມກໍແລ້ວກັນເນາະ. ບັນຍາກາດທາງໃຕ້ນີ້ ຂ້າພະເຈົ້າໄດ້ມີໂອກາດໄປຫຼາຍເທື່ອ ເຊິ່ງໄປແຕ່ລະເທື່ອ ເຈົ້າ ຮູ້ສຶກປະທັບໃຈ ແມ່ນ ທຸກພາກທຸກແຂວງ ສຳຄັນລະແມ່ນກ້ອຍປາ ໂອ້ ອາຫານຂຶ້ນຊື່ ທາງໃຕ້ນີ້ຕ້ອງແມ່ນປານ້ຳຂອງແນ່ເນາະ ແມ່ນແລ້ວ. ແນ່ນອນວ່າບົດເພງຕໍ່ໄປນີ້ກໍຈະເປັນບົດເພງທີ່ຂັບລຳເປັນມາຈາກທາງໃຕ້ກໍວ່າໄດ້ ເຈົ້າ ເນາະ ເປັນບົດເພງທີ່ຄ່ອນຂ້າງຄຶກຄື້ນເນາະ ຜູ້ໃດຟັງແລ້ວຢູ່ນີ້ຢາກຟ້ອນຢາກຍ້ອນໄປນຳກະຍ້ອນໄດ້ເນາະ ແຕ່ວ່າຢາກບຽດກັນແດ່ນີ້ກໍຊິຍ້ອນຍາກຢູ່. ໄມ້ໆ ແກ້ມເຈົ້າໄມ້ໆ ແກ້ມຜູ້ຟັງກະໄມ້ໆ ແກ້ມໝໍລຳກະໄມ້ໆ ປະຊາຊົນຮັກໃຄ່ ຮັກຫໍ່ແພງກັນ ຜູກຜາສາຍສຳພັນກັນໄວ້ ຢ່າໄດ້ຫ່າງຜູ້ຟັງເອີຍ. ງແຂວງໃຕ້ ເປັນລູກພາພັນໄມ້ ມະນີຄຳສາມງາ ລາງມາລາອວດເອ ຜ້າແພງໄຕ້ສະຫງ່າງາມ ເຊີນໄປຢາມແກ້ວກຳ ເຂດລານແດນນະຄອນ ຄອນສະດຳຄອນສວງ ຫຼວງໄຫຼກະແສນ້ຳ ເອີ ເປັນມາ ກາຍຄ່ຳແລງລົງຄອຍ ລາຕີການເດືອນແຈ່ມ ແນມເຫັນເດືອນເຄື່ອນຟ້າ ໜ້າຜາແຈ້ງແຈ່ມໃສ ອ້າຍບໍ່ທັບເຄື່ອນຍ້າຍ ເປົ່າປີສີຊອງ ສຽງມວຍປະສານແຄນ ແກ້ວສາວຕາມບ້ານ ສຽງເພິ່ນຫວານລຳໄຕ້ ສີພັນລອນລຳວອນ ປ້ອນຫາສູ່ຮັກເອີ້ນ ໄປນອນດີຢູ່ໃສ ນຳວ່າອ້າຍຮັກນ້ອງ ຮັກກວ່າຍິງໃດ ສາວໃດໄກບໍ່ເຄີຍສົນ ມັກແຕ່ສາວໄທບ້ານ ຍິນບໍ່ສຽງລຳຕານ ປະສານແຄນວອນແອວ ຢາກໄດ້ແນວມອມອ້າຍ ເປັນເຂີຍໃຫ້ແມ່ຊົມ ບົດຫົວໃຈນ້ອງນີ້ ຝາກຄວາມຫວັງຕັ້ງຕໍ່ ເດີອ້າຍຄົນງາມເອີຍ ຂໍເປັນສ້ອຍໃສ່ຄໍ ຂໍເປັນແຫວນໃສ່ກ້ອຍ ນຳອ້າຍຊິວ່າໄດ້ ສີພັນດອນສອນໄວ້ເທົ່ານີ້ກ່ອນ ຂໍລາແລ້ວ. ຂໍສຽງຕົບມືດັງໆອີກໜຶ່ງຄັ້ງດ້ວຍ ແລະນີ້ກໍຄືຂັບລຳສີພັນດອນເຈົ້າ ເຮັດໃຫ້ຂ້າພະເຈົ້ານີ້ຄິດຮອດບັນຍາກາດທາງໃຕ້ເລີຍເຈົ້າ. ດັ່ງນັ້ນສຳລັບທ່ານໃດທີ່ວ່າໄດ້ເຕັມອີ່ມເນາະ ກັບການຕິດຕາມຮັບຊົມໃນຄັ້ງນີ້ ກໍຈະໄດ້ມາຮ່ວມເປັນອີກໜຶ່ງວາລະໃນງານວຽງຈັນເຄົ້າດາວປະຈຳປີ 2026 ໃຫ້ກັບບັນດາທ່ານໄດ້ມາເພີດເພີນໄປພ້ອມໆກັນ. ດັ່ງນັ້ນບັນດາແຂກທີ່ມີກຽດທ່ານຍິງທ່ານຊາຍ ຄ່ຳຄືນນີ້ຍັງບໍ່ໝົດພຽງເທົ່ານີ້ ຍັງມີອີກໜຶ່ງການສະແດງທີ່ມາພ້ອມກັບຄວາມຕື່ນຕາຕື່ນໃຈ ທີ່ຈະມອບປະສົບການດີໆໃຫ້ກັບບັນດາທ່ານໄດ້ມາຮ່ວມຕິດຕາມຮັບຊົມໄປພ້ອມໆກັນເຈົ້າ. ເພາະວ່າລາຍການຕໍ່ໄປກໍເປັນອີກໜຶ່ງການສະແດງກ່ຽວກັບເລື່ອງຂອງກາຍະສິນເຈົ້າ. ຂ້າພະເຈົ້າ ຄັນເວົ້າເຖິງເລື່ອງຂອງກາຍະສິນ ຫາເບິ່ງໄດ້ຍາກອີ່ຫຼີ, ແຕ່ສິ່ງສຳຄັນມື້ນີ້ເຮົາກໍໄດ້ທີມງານຈາກທາງຄະນະຂອງກາຍະສິນແຫ່ງຊາດ ທີ່ເພິ່ນໄດ້ມາຮ່ວມເປັນສ່ວນໜຶ່ງໃນການສະແດງໃຫ້ກັບເຮົາໄດ້ຮ່ວມຕິດຕາມຮັບຊົມໄປພ້ອມໆກັນ ແລະເຊື່ອວ່າຫຼາຍຄົນ ເຈົ້າ ຄົງຈະພ້ອມໃນການເຫັນໂຊ ສຳລັບໂຊຕໍ່ໄປ ເຊິ່ງເປັນອີກໜຶ່ງໂຊພິເສດໃຫ້ກັບບັນດາທ່ານໄດ້ມາຮ່ວມຕິດຕາມຮັບຊົມໃນຄັ້ງນີ້. ເຊິ່ງວ່າການສະແດງຕໍ່ໄປນີ້ກໍຖືວ່າເປັນທີ່ໜ້າຈັບຕາເດ້ເນາະ ເພາະວ່າໃນມື້ນີ້ນີ້ກໍຖືວ່າເຮົາໄດ້ຮັບຊົມການສະແດງ ເຈົ້າ ກາຍະສິນທີ່ຫຼາກຫຼາຍກັນເລີຍ ແລະເຊື່ອວ່າສຳລັບຜູ້ໃດທີ່ຢາກເຫັນແບບເຕັມອີ່ມ ກໍສາມາດໄປເບິ່ງການສະແດງຂອງເພິ່ນຢູ່ທີ່ໂຮງກາຍະສິນແຫ່ງຊາດ ເຊິ່ງວ່າວາລະເວລານີ້ເຮົາຕ້ອງໄດ້ຕິດຕາມກັນອີກບາດໜຶ່ງເນາະ. ແຕ່ວ່າຕອນນີ້ໄລຍະຕໍ່ໄປເນາະ ເຮົາຈະໄປຮັບຊົມການສະແດງກາຍະສິນປິ່ນແຜ. ຂໍສຽງຕົບມືດັງໆອີກໜຶ່ງຄັ້ງເຈົ້າ. ນີ້ກໍຄືອີກໜຶ່ງກາຍະສິນປິ່ນແຜ່. ເປັນແນວໃດແດ່ເຈົ້າ ຫຼັງຈາກທີ່ວ່າຮັບຊົມໄປແລ້ວ? ນອກຈາກຄວາມອ່ອນຊ້ອຍແລ້ວ ຍັງມີຄວາມສາມາດມາພ້ອມໄດ໋ ເພາະວ່າເຮົາເຮັດບໍ່ໄດ້ເດ້. ແມ່ນແລ້ວ ມັນເປັນອີ່ຫຍັງທີ່ເຮົາຕ້ອງໄດ້ລຸ້ນນຳນ້ອງເພິ່ນນຳເນາະ. ກໍຖືວ່າເປັນອີກການສະແດງທີ່ໜ້າຈັບຕາກັນເລີຍໃນມື້ນີ້. ເຊິ່ງກັບມາຮອດວິນາທີນີ້ກໍເວລາໄລ່ຫຼັງເຂົ້າມາກັນແລ້ວ ເຈົ້າ ຖືວ່າເປັນຄັ້ງທີສາມໃນການຈັດງານໃນຄັ້ງນີ້. ເຊິ່ງລຳດັບຕໍ່ໄປອີກຈັກໜ້ອຍໜຶ່ງ ເຮົາຈະມີອີກໜຶ່ງກິດຈະກຳທີ່ຈະມາຄືນກຳໄລໃຫ້ກັບສຳລັບຫຼາຍໆທ່ານທີ່ໄດ້ມາຮ່ວມຫຼິ້ນກິດຈະກຳພາຍໃນງານຂອງເຮົາ ເພື່ອຈະໄດ້ຮັບສິດທິພິເສດພາຍໃນງານພ້ອມ. ໂອ້ ຄືນກຳໄລເລີຍວ່າເອກ. ແມ່ນແລ້ວເນາະ ເຮົາຈະມີລາງວັນພິເສດມາມອບໃຫ້ກັບສຳລັບຫຼາຍໆທ່ານທີ່ມາຮ່ວມ. ສີແດງ. ສີແດງເປັນຄຳຕອບທີ່ ຖືກຕ້ອງ ຖືກຕ້ອງ. ສີໄຮໄລເນາະ ສີເດັ່ນໆຂອງລາວໂທລະຄົມກໍຄືສີແດງນັ້ນເອງເນາະ. ແມ່ນແລ້ວ ເຈົ້າ. ຍັງມີຫຼາຍຄຳຖາມເຊັ່ນດຽວກັນໃນ ເພາະວ່າຕັ້ງແຕ່ມື້ເລີ່ມງານມາເນາະ ກ່ອນໜ້ານີ້ຕັ້ງແຕ່ວັນທີ 29 30 31 ທາງເຈົ້າໃຫ້ເປັນຜູ້ສີງານຂອງເຮົາທັງໝົດແມ່ນຈັກມື້ ໂອເຄ ຈັກມື້. ໂອ້ ເອກ ເພິ່ນກໍໄວເອົາແທ້ວ່າ. ສະບາຍດີ ອ້າຍຄົນຫຼໍ່ ຈັກມື້ງານເຮົາ? ສາມມື້. ສາມມື້ເປັນຄຳຕອບທີ່ ຖືກຕ້ອງ ຖືກຕ້ອງ. ເຈົ້າ ໂອເຄເຈົ້າ ມື້ນີ້ແມ່ຕັ້ງໃຈມາເຄົ້າດາວນຳກັນແມ່ນບໍ່ເຈົ້າ? ມື້ນີ້ວັນທີ 31 ເພິ່ນບອກວ່າຊິມາຮ່ວມນັບຖອຍຫຼັງກັບງານຂອງພວກເຮົາແດ່ເນາະ. ເພິ່ນບອກຈຸດປະສົງເນາະ. ແມ່ນ ເຈົ້າ ແມ່ອວຍພອນໃຫ້ແດ່ປີໃໝ່ນີ້ນະ. ເຊື່ອວ່າທຸກຄົນໄດ້ຮັບພອນດີໆຢ່າງແນ່ນອນເນາະ. ເຈົ້າ ຄັນຊັ້ນຊິຂໍອະນຸຍາດເພີ່ມຕື່ມວ່າລະກັນ ເຊິ່ງມາຮອບນີ້ຊິຂໍອະນຸຍາດມອບລາງວັນພິເສດໃຫ້ກັບທາງແມ່ຂອງເຮົາແດ່ເດີ ທີ່ໄດ້ມາຢ້ຽມຢາມເຊັ່ນດຽວກັນເຈົ້າ. ຂອບໃຈເຊັ່ນກັນເຈົ້າເນາະ. ຂອບໃຈແມ່. ຢາກແຈກທາງໃດອີກບໍ່? ທາງນັ້ນກໍຫຼຽວເບິ່ງຢູ່ໄດ໋ເນາະ. ແມ່ນ ຊິໄປຫາບໍ່ ຊິໄປຫາບໍ່ເນາະ. ຍັງມີຫຼາຍໆຄຳຖາມກັນຢູ່ເນາະ. ຄຳຖາມຕໍ່ໄປເປັນການອະທິບາຍຄວາມຮູ້ສຶກຊະ ເພາະວ່າເຮົາຢາກຮູ້ວ່າການທີ່ມາໃນງານຂອງພວກເຮົາ ເພິ່ນຮູ້ສຶກແນວໃດແດ່ເນາະ. ແລ້ວເປັນຫຍັງຕ້ອງມາໃນງານນີ້? ແມ່ນແລ້ວ. ຜູ້ໃດທີ່ວ່າຢາກບອກເລົ່າຄວາມຮູ້ສຶກແດ່ເຈົ້າ? ມີບໍ່? ມີໃຜຢາກບອກເລົ່າຄວາມຮູ້ສຶກແດ່ບໍ່? ມີບໍ່ເຈົ້າ? ຍົກມືຂຶ້ນໄດ້ເດີ. ເດ້ ເອົາຜູ້ສາວເດ້ ຍິ້ມເກັ່ງໆ. ໂອເຄ ຢາກໃຫ້ເລົ່າກ່ຽວກັບຄວາມຮູ້ສຶກແດ່ວ່າເປັນຫຍັງເຮົາຈຶ່ງຕ້ອງມາງານນີ້? ນັດອ້າຍມາ. ອາຍແລ້ວເພິ່ນວ່ານະ. ຕອນນີ້ຫາຄຳຕອບບໍ່ພໍ້ເລີຍ ເພິ່ນວ່າເຂີນຢ່າງດຽວ. ເຮົາກໍເອົາຜູ້ທີ່ພ້ອມທີ່ຈະເລົ່າເນາະ. ມີຜູ້ໃດທີ່ວ່າຢາກເລົ່າຄວາມຮູ້ສຶກ? ເຈົ້າ ໂດຍ ພ້ອມລະ. ປີໜ້າມາອີກບໍ່? ຕ້ອງມາຢູ່ແລ້ວ. ຕ້ອງມາຢູ່ແລ້ວເນາະ. ຂອບໃຈຫຼາຍໆ. ຂໍອະນຸຍາດມອບລາງວັນພິເສດໃຫ້ເລີຍເດີເຈົ້າ. ໂດຍ ເວລາເຮົາຍັງຫຼາຍບໍ່ເຈົ້າ? ອີກ 5 ນາທີຍັງໄດ້ຢູ່ ລາງວັນເຈົ້າ. ເຊິ່ງເຮົາຊິຂໍອະນຸຍາດມາແຈກໃຫ້ກັບສຳລັບຫຼາຍໆທ່ານ. ຍ່າງໄປທາງດ້ານໜ້າໄດ້ບໍ່ເຈົ້າ? ໂອເຄ ເຊິ່ງມີຫຼາຍໆຄົນນີ້ຢາກໄດ້ລາງວັນຢູ່ເນາະ. ຄັນຊັ້ນເອົາເກມງ່າຍໆກັນຊະ. ເຈົ້າ. ມີຜູ້ໃດໃສ່ເສື້ອສີເຫຼືອງບໍ່? ຮັບລາງວັນຟຣີໄປເລີຍ. ສີເຫຼືອງຢູ່ໃສ? ພີ່ນາເອກ ພຸ້ນນະ ສີເຫຼືອງ. ໂອ້ ສີເຫຼືອງແລ້ວ ລົບກວນທີມງານໄປເລີຍເນາະ. ຕອນນີ້ຂໍຈັກສອງຄົນກ່ອນກໍໄດ້. ສີເຫຼືອງເຈົ້າເນາະ ແຈກງ່າຍໆ ຮັບງ່າຍໆກັນໄປໂລດ. ແລະ ທີ່ສຳຄັນກໍຕ້ອງຂໍຂອບໃຈເພີ່ມຕື່ມເນາະ ສຳລັບຂອງລາງວັນໜ້າຮັກໜ້າຮັກ ເຊິ່ງເປັນຖົງຜ້າຫຼຸດໂລກຮ້ອນຈາກທາງໂຮງແຮມຈັນທະປັນຍາ. ເຈົ້າ. ເຊິ່ງດີແທ້ໄດ໋ຕໍ່ອະນາຄົດ ເພາະວ່າທຸກມື້ນີ້ພາວະໂລກຮ້ອນເປັນສິ່ງໜຶ່ງທີ່ເຮົາຢາກຈະເຊີນຊວນຫຼາຍໆຄົນມາໃຊ້ຖົງຜ້າເນາະ ເພື່ອຫຼຸດຜ່ອນການນຳໃຊ້ປລາສຕິກກັນໃນຕອນນີ້. ຍັງເຫຼືອຈັກລາງວັນເຈົ້າ? ຂໍອະນຸຍາດ. ສີ່ລາງວັນ. ມີເກມໃດອີກບໍ່ເຈົ້າ? ໂອ້ ມີຄຳຖາມພິເສດຢູ່ໃນໃຈບໍ່? ຢາກຖາມວ່າ ເອົາຈັ່ງຊີ້ ຄັນເອົາແບບງ່າຍໆເນາະ ໜຶ່ງຢ່າງທີ່ເຮົາຮູ້ສຶກດີໃຈທີ່ສຸດຂອງປີ ເຈົ້າ 2025 ແມ່ນຫຍັງ? ໜຶ່ງຢ່າງທີ່ເຮົາຮູ້ສຶກດີໃຈທີ່ສຸດໃນປີ 2025 ແມ່ນຫຍັງ? ໂອເຄ ເຮົາສາມາດຖາມເປັນພາສາອັງກິດໄດ້ເນາະ. ມີບໍ່? ດຽວຂໍອະນຸຍາດເນາະ ຂໍອະນຸຍາດເອື້ອຍແນະນຳຕົວເອງແດ່ ຊື່ວ່າ? ເອື້ອຍສີໄພ ມາດົນແລ້ວຫວາ? ຊິຢູ່ນຳກັນຈົນເລິງແນ່ເນາະ. ເອົາ ໂອເຄ ຄັນຊັ້ນຢາກໃຫ້ເອື້ອຍບອກຄວາມໃນໃຈວ່າ ໜຶ່ງຢ່າງໃນປີ 2025 ທີ່ເອື້ອຍດີໃຈທີ່ສຸດ. ເຈົ້າ. ສຸຂະພາບແຂງແຮງ ຂໍສຸຂະພາບແຂງແຮງກ່ອນ. ຂໍໃຫ້ສຸຂະພາບແຂງແຮງກ່ອນ. ແປວ່າປີ 2025 ນີ້ ເອື້ອຍນີ້ບໍ່ໄດ້ເຈັບ ບໍ່ໄດ້ເປັນເນາະ. ດີໃຈທີ່ສຸດທີ່ວ່າສຸຂະພາບຂອງເຮົາແຂງແຮງແມ່ນບໍ່? ເຈົ້າ. ມອບລາງວັນພິເສດໃຫ້ເລີຍເດີ ຂໍອະນຸຍາດເຈົ້າ. ຂອບໃຈຫຼາຍໆ. ເອົາເປັນວ່າກັບມາໃນຮອບນີ້ຍັງມີອີກຢູ່ ອີກສາມລາງວັນເນາະ. ເອົາໃສ່ລວມກັນເລີຍກໍໄດ້ເດ້ເນາະ ເພາະເຮົາຊິໄດ້ແບບແຈກເປັນເຊັດໃຫຍ່ໆກັນໄປໂລດ. ມີທັງເບີໂທລະສັບແດ່ເຈົ້າ, ຖົງຜ້າຫຼຸດໂລກຮ້ອນ ແລະກະພວງກຸນແຈພ້ອມເນາະ ໃຫ້ກັບສຳລັບຫຼາຍໆທ່ານ. ເອົາເປັນວ່າໃນວາລະນີ້ເຮົາຊິມາແຈກລາງວັນກັນພິເສດອີກໜ້ອຍໜຶ່ງເດີ. ເຮົາຊິມາຫຼິ້ນເກມງ່າຍໆກັນດີກວ່າເນາະ ເຈົ້າ ກໍຄືເລື່ອງຂອງການຍົກມືໄວ. ຄັນຊັ້ນຂ້າພະເຈົ້າຊິຂໍອະນຸຍາດໃຊ້ພື້ນທີ່ທາງດ້ານໜ້າເນາະ. ອັນນີ້ຕ້ອງຂໍອະນຸຍາດທາງພຸ້ນພ້ອມ ຢາກຍ່າງໄປຫາອີ່ຫຼີ ແຕ່ຕິດກ່ຽວກັບເລື່ອງຂອງພື້ນທີ່ແດ່ໜ້ອຍໜຶ່ງເຈົ້າ. ເອົາ ຜູ້ໃດທີ່ວ່າຍົກມືໄວ ກຽມເລີຍເດີ. ສາມ ສອງ ສອງເຄິ່ງ ສອງເຄິ່ງເຈົ້າ ໃຈເຢັນເນາະ. ສາມ ສອງ ໜຶ່ງ ຮຶບ. ເຫັນແລ້ວ ທາງດ້ານນີ້ເລີຍ ຄົນທຳອິດຂອງພວກເຮົາເຈົ້າ. ຂອບໃຈຫຼາຍໆ. ບາດນີ້ຄຳຖາມຕໍ່ໄປ ຄຳຖາມງ່າຍໆ ເຮົາແຈກຖົງຜ້າເນາະ ເປັນຖົງຜ້າຈາກທາງໂຮງແຮມຫຍັງ? ເອີຍ ເອົາດີໆ ເບິ່ງດີໆ ໂຮງແຮມຫຍັງ? ຈະໄປຕໍ່ປີ 2026 ໂອເຄ ໃນງານຂອງປີ 2025 ປີ 2026 ເປັນຜູ້ສະໜັບສະໜູນຢ່າງໜາ ກຳລັງໃຈດີແນ່. ໂອເຄ ຂໍອະນຸຍາດໃຫ້ຕໍ່ ໃສ່ສອງຄຳເລີຍ ໄດ້ ໂອເຄ ເຈົ້າ ເຈົ້າ ທີ່ຖືກຕ້ອງເນາະ ເຈົ້າເລີຍ. ຄຳຖາມສຸດທ້າຍຂອງເຮົາ ງານເຮົາມີຊື່ວ່າງານຫຍັງ? ໂອເຄ ຂໍອະນຸຍາດ ມີຫຍັງອີກ? ເຂົ້າໃຈ ເຈົ້າຫາແຮບບໍ່? ເອົາຊິ ພາເຮົາຍ້ອນອະດີດໄປເລີຍເດ້ນີ້ນະ ພາເຮົາເດີນທາງຂ້າມການເວລາກັບມາຢູ່ປີເກົ່າຢູ່ເນາະ. ວຽງຈັນເຄົ້າດາວ 2026 ເປັນຄຳຕອບທີ່ຖືກຕ້ອງເນາະ. ຂໍອະນຸຍາດມອບນຳເບີໂທລະສັບໃຫ້ເລີຍເຈົ້າເນາະ ເພື່ອຈະໄວ້ໄດ້ຕິດຕໍ່ສື່ສານເປັນເບີຄອກເບີຄູ່. ມີທ່ານໃດທີ່ວ່າຢາກຈະໄດ້ເບີຈາກທາງລາວໂທລະຄົມເພີ່ມຕື່ມອີກບໍ່? ໂອເຄ ໜຸ່ມຄົນຫຼໍ່ ດຽວຂໍອະນຸຍາດແຈກໃຫ້ງ່າຍໆເລີຍເນາະເຈົ້າ. ມີທ່ານໃດອີກບໍ່? ເຫຼືອສອງໝາຍເລກເນາະ ເຊິ່ງໝາຍເລກໃດຕ້ອງໄປລຸ້ນນຳກັນເພີ່ມຕື່ມເອົາລະກັນເຈົ້າ. ໂອເຄ ດ້ານໜ້າເລີຍເນາະເຈົ້າ. ຂໍອະນຸຍາດຫຼາຍໆເຈົ້າ ຂອບໃຈ. ເອົາເປັນວ່າກັບມາໃນຮອບນີ້ ເຊິ່ງເຮົາກໍໄດ້ເຕັມອີ່ມສຳລັບກິດຈະກຳທາງດ້ານໜ້າເວທີຂອງພວກເຮົາ. ຕື່ນເຕັ້ນກັນບໍ່? ໄດ້ລົງມາຢ້ຽມຢາມລະຮູ້ສຶກແບບດີໃຈອີ່ຫຼີທີ່ໄດ້ເປັນສ່ວນໜຶ່ງໃນງານດີໆແບບນີ້. ສິ່ງສຳຄັນຄືຢາກຝາກໃຫ້ກັບສຳລັບຫຼາຍໆຄົນທີ່ຢູ່ບໍລິເວນອ້ອມຮອບ ບາງຄົນນີ້ເລືອກຈຸດໄວ້ແລ້ວວ່າຈະຢູ່ຈຸດໃດເບິ່ງພລຸນີ້ງາມທີ່ສຸດ. ແມ່ນເດ້ ແມ່ນແນ່ເນາະ. ແຕ່ທີ່ຈິງແລ້ວ ດ້ວຍຄວາມທີ່ວ່າເວລາເຮົາຍິງພລຸຂຶ້ນເທິງຟ້າເນາະ ເຈົ້າ ມັນຢູ່ບົນຈຸດສູງ ເວລາທີ່ເຮົາຢືນຢູ່ມຸມໃດກໍງາມເຊັ່ນດຽວກັນ. ເຮົາກໍສາມາດເຫັນພລຸໄດ້ ບໍ່ວ່າຊິຢູ່ໃກ້ຫຼືວ່າຢູ່ໄກເນາະ. ແຕ່ວ່າຊິຢູ່ໃສກໍແລ້ວແຕ່ ກໍຂໍໃຫ້ຊື່ນຊົມຄວາມງາມ ແລ້ວກໍຮ່ວມມ່ວນຊື່ນໄປນຳກັນເນາະ. ສິ່ງສຳຄັນຄືຢູ່ໃນໃຈສະເໝີ. ເອົາເປັນວ່າວາລະຂອງກິດຈະກຳຂອງເຮົາກໍຈະໄດ້ເນາະ ພັກເວທີກັນໄວ້ສາກ່ອນຈັກເລັກນ້ອຍ ເພາະວ່າລຳດັບຕໍ່ໄປເຮົາຈະກ້າວເຂົ້າສູ່ວາລະຂອງການເປີດເວທີຢ່າງເປັນທາງການ ພ້ອມກັບການຮ່ວມຕິດຕາມການເປີດງານ ແລະ ມາຮ່ວມນັບຖອຍຫຼັງໄປພ້ອມໆກັນໃນງານວຽງຈັນເຄົ້າດາວປະຈຳປີ 2026 ເຈົ້າ. ເຈົ້າ ເອົາເປັນວ່າຕອນນີ້ດຽວເຮົາຈະຂໍອະນຸຍາດພັກເບຣກກັນຈັກເລັກນ້ອຍ ແລ້ວເຮົາຈະມາພໍ້ໄລຍະທີ່ເປັນພິທີທາງການເດີ. ນະຄອນຫຼວງວຽງຈັນ ເປັນສູນກາງການເມືອງການປົກຄອງ, ວັດທະນະທຳທີ່ຈະເລີນຮຸ່ງເຮືອງມາແຕ່ບູຮານນະການ, ຕະຫຼອດທັງເປັນສູນກາງການຄ້າ, ຄົມມະນາຄົມ, ຂົນສົ່ງ ອອກສູ່ທົ່ວທຸກແຂວງໃນທົ່ວປະເທດ ແລະ ເຊື່ອມຕໍ່ຕ່າງປະເທດ. ມີສະຖານທີ່ທ່ອງທ່ຽວທີ່ສຳຄັນຫຼາຍແຫ່ງ ເຊັ່ນ ພະທາດບັນຈຸພະບໍລົມມະຫາທາດຂອງພະພຸດທະເຈົ້າ ຫຼື ພະທາດຫຼວງວຽງຈັນ, ເຊິ່ງເປັນສະຖານທີ່ຍອດນິຍົມຂອງນັກທ່ອງທ່ຽວທີ່ເຂົ້າມາທ່ຽວຊົມນະຄອນຫຼວງວຽງຈັນ ກໍຄືປະເທດລາວຂອງພວກເຮົາ. ປະຕູໄຊ ອະນຸສອນສະຖານທີ່ມີຄວາມໝາຍທາງດ້ານປະຫວັດສາດໃນການຕໍ່ສູ້ປົດປ່ອຍຊາດ. ຫໍພະແກ້ວ ອີກໜຶ່ງສະຖານທີ່ທີ່ເຄີຍປະດິດສະຖານພະແກ້ວມໍລະກົດທີ່ມີຄຸນຄ່າທາງດ້ານວັດທະນະທຳ. ວັດສີສະເກດ ວັດພຽງໜຶ່ງດຽວທີ່ຫຼຸດພົ້ນຈາກການຈູດເຜົາທຳລາຍສະໄໝສົງຄາມສັກດິນາ. ວັດຊຽງຄວນ ວັດຮູບປັ້ນຫຼາຍກວ່າ 200 ອົງ ຕັ້ງຢ່າງຢາຍປະສົມປະສານລະຫວ່າງຄະຕິພຸດ ແລະ ຮິນດູ. ວັດສີເມືອງ ວັດສັກສິດຄູ່ບ້ານຄູ່ເມືອງ ອີກໜຶ່ງສະຖານທີ່ທີ່ເພິ່ງພາທາງດ້ານຈິດໃຈຂອງຊາວວຽງ. ທ່ຽວນະຄອນຫຼວງວຽງຈັນ ເມືອງເອກລືນາມ ຕຳນານກ່າວຂານ. ວຽງຈັນສີສັດຕະນາກຄະນະຫຸດ ສຸດທີ່ລາວເອກອ້າງພະທາດຫຼວງມິ່ງຂວັນເມືອງ ຮຸ່ງເຮືອງໃນວັດທະນະທຳ ງາມທາງທຳມະຊາດຕາມລຳແມ່ນ້ຳຂອງ ຫາດຊາຍສີທອງດອນຈັນ ຕາເວັນລັບຂອບຟ້າ ອັດສະດົງລົງແລງ ຊີມອາຫານແຊບຊ້ອຍ ເອກະລັກວຽງຈັນ ຫັນມາສູ່ຄວາມປະທັບໃຈ ດ້ວຍອັດທະຍາໄສໄມຕີຈິດມິດຕະພາບທີ່ແສນດີຂອງຊາວວຽງທ່ານເອີຍ. ວຽງຈັນເມືອງຄົນຍິ້ມງ່າຍ ດວງໃຈຝັນໃຝ່ສິນທຳ ດິນແດນແຫ່ງຄວາມສວຍງາມ ສົມນາມບັງເອກຂອງລາວ ເລີດເດັ່ນບູຮານສະຖານ ຍຶດເປັນພະຍານອະດີດຍືນຍາວ ບ່ອນບຸນຊາວວຽງບ່າວສາວ ຟ້ອນລຳວົງລາວ ມ່ວນຊື່ນກ່ຽວກັນ ຟ້ອນລຳວົງລາວ ມ່ວນຊື່ນກ່ຽວກັນ ກ່ຽວກັນປະສານສາຍໃຈ ສາວຍິ້ມສົ່ງໄປ ບ່າວຍິ້ມສົ່ງມາ ກ່ຽວກັນປະສານສາຍຕາ ສາວຍິ້ມສົ່ງມາ ບ່າວຍິ້ມສົ່ງໃຫ້ ຍິ້ມສົ່ງສັນຍານຄວາມໝາຍ ຍິ້ມເປີດປະຕູຫົວໃຈ ໃຫ້ເຫັນນ້ຳໃຈໄມຕີຊາວວຽງ ໃຫ້ເຫັນນ້ຳໃຈໄມຕີຊາວວຽງ. ຮ່ວມແຮງຮ່ວມໃຈສ້າງນະຄອນຫຼວງວຽງຈັນໃຫ້ຮຸ່ງເຮືອງທັນສະໄໝ, ສັງຄົມສີວິໄລ, ສວຍງາມດ້ວຍວັດທະນະທຳອັນລ້ຳຄ່າ, ຊາວປະຊາຊື່ນບານສາມັກຄີ, ເສດຖະກິດດີກ້າວໜ້າ, ພັດທະນາຍືນຍົງສີຂຽວ. ຈົ່ງພ້ອມກັນຮ່ວມໃຈສ້າງສາພັດທະນານະຄອນຫຼວງວຽງຈັນໃຫ້ຮຸ່ງເຮືອງສີວິໄລຕະຫຼອດໄປ. ອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງຈົບງາມ. ເຊີນຊວນຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນສ້າງຂະບວນການດ້ານຕ່າງໆ ໃຫ້ມີບັນຍາກາດທີ່ຟົດຟື້ນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ພ້ອມກັນປະດັບປະດາບ້ານເຮືອນໃຫ້ມີຄວາມສວຍສົດງົດງາມ ດ້ວຍການຕິດທຸງພັກທຸງຊາດ ເພື່ອຮ່ວມແຮງຮ່ວມໃຈກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ເສີມສ້າງນະຄອນຫຼວງວຽງຈັນ ໄວ້ເປັນມິ່ງຂວັນຂອງຊົນຊາດລາວ. ນະຄອນຫຼວງວຽງຈັນ ອ້າຍນັ້ນຄົງໝັ້ນສັນຍາ ວ່າອອກພັນສາ ຊວນນ້ອງມາທ່ຽວຊົມ ຫຼິ້ນບຸນຊ່ວງເຮືອ ບຸນທາດຫຼວງກັບສົມຍົງ ຫໍພະແກ້ວງາມສົມ ທີ່ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ວັນນີ້ນ້ອງມາຕາມສັນຍາ ອ້າຍສູ່ນຳພາ ທຳຕາມສັນຍາໃຫ້ກັນ ຊົມສະພານຂ້າມຂອງ ຂົວງຶ່ມນະຄອນຫຼວງວຽງຈັນ ແດນທຳມະຊາດສ້າງສັນ ດັ່ງແດນວິມານວຽງທອງ ທ່ຽວເກົ້າຕົວເມືອງ ສີໂຄດຕະບອງ ສີສັດຕະນາກ ຈັນທະບູລີ ໄຊເສດຖາສາມາດ ທ່ຽວຊົມກາງເມືອງດັງປອງ ເມືອງໄຊທານີ ປາກງຶ່ມ ເມືອງຫາດຊາຍຟອງ ນາຊາຍທອງ ເມືອງສັງທອງ ທ່ອງທ່ຽວແດນສີວິໄລ. ເຊີນຊວນມາທ່ອງທ່ຽວນະຄອນຫຼວງວຽງຈັນ ເມືອງເອກສວຍງາມ ສຳລານຊົມສວນປະຕູໄຊ, ໄປຂາບໄຫວ້ພະທາດຫຼວງ ມິ່ງຂວັນຊາວວຽງ. ນະຄອນຫຼວງວຽງຈັນຍິນດີຕ້ອນຮັບທຸກທ່ານດ້ວຍໄມຕີຈິດ ແລະ ມິດຕະພາບອັນແສນປະທັບໃຈ. ພາສປອດພ້ອມ, ອິນເຕີເນັດພ້ອມ, ລຸຍກັນເລີຍ! Pleasure to serve you as the host of this significant event. ອີກໜຶ່ງຄັ້ງເຈົ້າ, ມື້ນີ້ຮັບໜ້າທີ່ເປັນພິທີກອນໂດຍຂ້າພະເຈົ້າ ເອກ ກົມພະວົງ ພ້ອມດ້ວຍ ວິລຸນາ ເພັດມະນີ ຫຼື ຕອດລີນາ. ເຈົ້າ. ສຳຄັນຄືຕ້ອງຂໍອະນຸຍາດສະບາຍດີທ່ານຜູ້ຊົມທາງບ້ານທີ່ກຳລັງຕິດຕາມຮັບຊົມ Facebook Live ຜ່ານທາງໂທລະພາບແຫ່ງຊາດ, ເຊິ່ງບັນດາທ່ານທີ່ຮັບຊົມຢູ່ທາງບ້ານກໍສາມາດມາຮ່ວມນັບຖອຍຫຼັງໄປພ້ອມໆກັນ, ເພາະວ່າເຫຼືອອີກບໍ່ພໍເທົ່າໃດວິນາທີຕໍ່ໜ້ານີ້ ກໍຈະກ້າວເຂົ້າສູ່ວາລະຂອງການນັບຖອຍຫຼັງນຳກັນແລ້ວເຈົ້າ. ຖືວ່າເປັນອີກໜຶ່ງໂອກາດໃນຄ່ຳຄືນສຸດພິເສດທີ່ຈະນຳພາບັນດາທ່ານກ້າວເຂົ້າສູ່ການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. On this occasion, we are honored to welcome you to Vientiane Countdown 2026. Distinguished guests, this evening we gather together to bid a respectful farewell to the year 2025 and to joyful welcome the new year 2026 in the atmosphere filled with warmth, happiness, and cherished memories on this very special evening. ສະແດງວ່າຕື່ນເຕັ້ນອີ່ຫຼີເນາະ, ເພາະວ່າພວກເຮົານີ້ຈະໄດ້ມາຮວມໂຕກັນເນາະ ເພື່ອເປັນການສະເຫຼີມສະຫຼອງງານສົ່ງທ້າຍປີເກົ່າ ເຈົ້າ ຕ້ອນຮັບປີໃໝ່ສາກົນ 2026 ນີ້ ດ້ວຍບັນຍາກາດອົບອຸ່ນ ແລະ ເຕັມໄປດ້ວຍຄວາມສຸກ ແລະ ຄວາມປະທັບໃຈ. ບັນດາແຂກທີ່ມີກຽດທ່ານຍິງ ແລະ ທ່ານຊາຍ, ອີກໜຶ່ງຄັ້ງເຈົ້າ, ມື້ນີ້ເຮົາກໍໄດ້ຕິດຕາມຮັບຊົມສຳລັບການສະແດງ, ເຊິ່ງມີການສະແດງສິລະປະວັດທະນະທຳ ສຳລັບການກະກຽມໃນການນຳສະເໜີໃຫ້ກັບບັນດາທ່ານໄດ້ຮັບຊົມກັນໄປກ່ອນໜ້ານີ້ ແລະ ກໍມີຂອງທີ່ລະນຶກມາແຈກໃຫ້ກັບບັນດາທ່ານຈາກທາງບັນດາຜູ້ສະໜັບສະໜູນ. ສິ່ງສຳຄັນ, ເຮົາບໍ່ໄດ້ມາພຽງແຕ່ການສະເຫຼີມສະຫຼອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ, ແຕ່ເຮົາຍັງເປັນການສະເຫຼີມສະຫຼອງ 3 ວັນປະຫວັດສາດ, ເຊິ່ງປະກອບມີວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ພ້ອມກັບວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ສຸດທ້າຍຄືວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ຄົບຮອບ 105 ປີ. ແມ່ນແລ້ວ, Distinguished guests, the Vientiane countdown to the new year has been celebrated for the third time, representing not only year, but also the global welcoming of the new year. This occasion serves as the significant historical milestone commemorating the 70th anniversary of founding of the Lao People's Revolutionary Party, the 15th anniversary of the Lao People Democratic Republic, and the 105th birthday of the revered late President Kaysone Phomvihane, cherished leader of the Laotian people. ອີກໜຶ່ງຄັ້ງເຈົ້າ, ສຳລັບງານໃນຄັ້ງນີ້ເນາະ, ຈັດງານ ແລະ ນຳສະເໜີ, ເຊິ່ງເຮົາໄດ້ຮັບການຊີ້ນຳ ແລະ ໄດ້ຮັບການອະນຸຍາດ ແລະ ເອື້ອອຳນວຍຄວາມສະດວກຮອບດ້ານຈາກທາງອົງການປົກຄອງນະຄອນຫຼວງວຽງຈັນ, ເຈົ້າໜ້າທີ່ ປກຊ, ປກສ, ຕະຫຼອດຮອດອຳນາດການປົກຄອງເມືອງໄຊເສດຖາ, ຈັນທະບູລີ ແລະ ບ້ານອ້ອມຂ້າງ. ແມ່ນແລ້ວ, and this event being made possible through the gracious permission and unwavering support of the Vientiane Capital Administration, together with the dedicated cooperation of public security and public order authorities and the local administration of Xaysettha and Chanthaburi District, together with surrounding communities. ອີກໜຶ່ງຄັ້ງເນາະ, ງານນີ້ຂາດບໍ່ໄດ້ກໍຄືຜູ້ສະໜັບສະໜູນຫຼັກທີ່ໃຫ້ການສະໜັບສະໜູນຢ່າງເປັນທາງການ, ບໍລິສັດເບຍລາວຈຳກັດ, ຂໍສຽງຕົບມືດັງໆຊົມເຊີຍ. ແລະ ພ້ອມດ້ວຍກັບຄະນະຮັບຜິດຊອບໃນການຈັດງານຈາກທາງບໍລິສັດ Indie Events, Blue Glass Design Group ພ້ອມກັບບໍລິສັດກະລຸນາໄຊກໍ່ສ້າງ ແລະ ຍັງມີບໍລິສັດ Mastermind Advertising Agency ທີ່ໃຫ້ການສະໜັບສະໜູນ. ອີກໜຶ່ງຄັ້ງເຈົ້າ, ຕາງໜ້າຜູ້ຈັດງານໃນຄັ້ງນີ້, ເນື່ອງໃນໂອກາດທີ່ມີຄວາມໝາຍຄວາມສຳຄັນ, ຂ້າພະເຈົ້າຕ້ອງສະແດງຄວາມຂອບໃຈ, ຄວາມຮູ້ບຸນຄຸນມາເປັນຢ່າງສູງມາຍັງທຸກໆທ່ານທີ່ໃຫ້ການສະໜັບສະໜູນ ແລະ ໄດ້ເຂົ້າຮ່ວມພາຍໃນງານຄັ້ງນີ້ ແລະ ສະແດງຄວາມຂອບໃຈມາຍັງທຸກໆທ່ານທີ່ຢູ່ໃນສວນປະຕູໄຊຂອງພວກເຮົາ ທີ່ສະຫຼະເວລາອັນມີຄ່າມາຮ່ວມເປັນສ່ວນໜຶ່ງເຈົ້າ. Ladies and gentlemen, moreover, we extended our sincere appreciation to our principal sponsors, Beerlao Company Limited, and to Indie Event, Blue Grass Design Group, Karunasai Construction Company, and Mastermind Advertising Agency for their professional organization and execution of this occasion. ລຳດັບຕໍ່ໄປ, ເພື່ອເຮັດໃຫ້ງານຂອງເຮົາມີຄວາມໝາຍຄວາມສຳຄັນເພີ່ມຕື່ມ, ຂ້າພະເຈົ້າຂໍເຊີນທ່ານຮັບຊົມວິດີໂອຄຳອວຍພອນຈາກພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດພິເສດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026. Ladies and gentlemen, on this meaningful and important occasion, we respectfully invite you to watch the New Year's greeting message from His Excellency Thongloun Sisoulith, Secretary General and President of the Lao People's Democratic Republic, on this special occasion of bidding farewell to the old year and welcoming the new year 2026. ຖ້າພ້ອມແລ້ວ ເຊີນທ່ານຮັບຊົມໄດ້. ພີ່ນ້ອງຮ່ວມຊາດ ເພື່ອນມິດສະຫາຍທີ່ຢູ່ໃກ້ ແລະ ຢູ່ໄກ ທີ່ນັບຖືຮັກແພງທັງຫຼາຍ, ໃນໂອກາດອັນສະຫງ່າລາສີທີ່ພວກເຮົາກຳລັງພ້ອມກັນສົ່ງທ້າຍປີເກົ່າ ພ.ສ. 2025 ແລະ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ທີ່ຈະມາເຖິງນີ້, ໃນນາມການນຳຂອງພັກ ແລະ ລັດ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງພີ່ນ້ອງຮ່ວມຊາດທຸກທົ່ວໜ້າ ທີ່ກຳລັງດຳລົງຊີວິດຢູ່ພາຍໃນປະເທດ ລວມທັງພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຕ່າງປະເທດ. ພ້ອມດຽວນີ້ ຂໍສົ່ງຄຳອວຍພອນໃຫ້ຄວາມປາດຖະໜາດີໄປຍັງເພື່ອນມິດສາກົນ ຈົ່ງມີຄວາມສຸກ ແລະ ຄວາມເປັນສິລິມົງຄົນໃນຊີວິດມາ ນະ ໂອກາດນີ້ດ້ວຍ. ພີ່ນ້ອງຮ່ວມຊາດ ແລະ ເພື່ອນມິດທີ່ຮັກແພງ, ປີ 2025 ທີ່ກຳລັງຜ່ານໄປນີ້ ເປັນປີທີ່ມີຄວາມໝາຍສຳຄັນຍິ່ງສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ພ້ອມກັນສະເຫຼີມສະຫຼອງບັນດາເຫດການປະຫວັດສາດຂອງພັກ ຂອງຊາດເຮົາຢ່າງເປັນຂະບວນຟົດຟື້ນ ແລະ ເຕັມໄປດ້ວຍຄວາມພາກພູມໃຈ, ຄວາມເບີກບານມ່ວນຊື່ນ ແລະ ຄວາມເອກອ້າງທະນົງໃຈ. ພ້ອມກັນນັ້ນ, ປີ 2025 ກໍເປັນອີກປີໜຶ່ງທີ່ປວງຊົນລາວທັງຊາດໄດ້ຮ່ວມແຮງຮ່ວມໃຈກັນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບອັນໃຫຍ່ຫຼວງ, ແຕ່ກໍຜ່ານພົ້ນໄປໄດ້ໂດຍດີ ແລະ ນຳມາໄດ້ຜົນສຳເລັດຫຼາຍດ້ານທີ່ເປັນພື້ນຖານ, ເປັນຕົ້ນແມ່ນ ຮັກສາໄດ້ສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຟື້ນຕົວ ແລະ ຂະຫຍາຍຕົວດ້ວຍຈັງຫວະທີ່ດີຂຶ້ນ, ບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນກໍໄດ້ຮັບການເຊີດຊູສູງເດັ່ນຂຶ້ນຕື່ມອີກ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍສັນລະເສີນທີ່ປວງຊົນລາວເຮົາ ຮັກສາໄດ້ມູນເຊື້ອແຫ່ງຄວາມເປັນຈິດໜຶ່ງໃຈດຽວ ອັນໄດ້ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປີທີ່ຜ່ານມາ ແລະ ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອສະໜັບສະໜູນຂອງເພື່ອນມິດສາກົນເຂົ້າໃນຜົນສຳເລັດດັ່ງກ່າວຂອງ ສປປ ລາວ ໃນປີທີ່ຜ່ານມາ. ພີ່ນ້ອງຮ່ວມຊາດ, ບັນດາເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ 2026 ນີ້ ປະເທດຊາດຂອງພວກເຮົາຈະກ້າວເຂົ້າສູ່ບັນດາເຫດການການເມືອງສຳຄັນ ທີ່ຈະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ການກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມກັນນັ້ນກໍເປັນປີເປີດສາກການຜັນຂະຫຍາຍໂຄງການການເມືອງຂອງພັກສະບັບທີ 3 ແລະ ເປັນປີເລີ່ມຕົ້ນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຈົ່ງສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນຈິດໜຶ່ງໃຈດຽວ, ສຸມກຳລັງແຮງ ແລະ ສະຕິປັນຍາເຂົ້າໃນການສ້າງການຫັນປ່ຽນໃໝ່ຢ່າງແທ້ຈິງ, ຮວມຈິດໃຈບຸກບືນສູ້ຊົນ, ຍົກສູງສະຕິຊາດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ພ້ອມກັນພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາໃຫ້ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດປີໃໝ່ອັນເປັນສິລິມົງຄົນນີ້ ຂໍອວຍພອນພໍ່ແມ່ພີ່ນ້ອງທຸກທົ່ວໜ້າ ແລະ ຂໍສົ່ງຄຳອວຍພອນອັນປະເສີດໄປຍັງເພື່ອນມິດທັງຫຼາຍໃນທົ່ວໂລກ ຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກສັນຕິ. ຂໍໃຫ້ປີ 2026 ເປັນປີແຫ່ງຄວາມຫວັງໃໝ່ ທີ່ຈະເຫັນປະຊາຊົນໃນທົ່ວໂລກຂອງພວກເຮົາໄດ້ດຳລົງຊີວິດຢູ່ຮ່ວມກັນພາຍໃຕ້ທ້ອງຟ້າສີຄາມແຫ່ງສັນຕິພາບ ຕະຫຼອດປີໃໝ່ ແລະ ຕະຫຼອດໄປເທີ້ນ. ໂຊກດີປີໃໝ່. ຂໍຂອບໃຈ. ຢ່າງຈິງໃຈ ແລະ ຄວາມຮູ້ບຸນຄຸນມາເປັນຢ່າງສູງມາຍັງປະທານປະເທດ, ສົ່ງຂໍ້ຄວາມຢ້ຽມຢາມຖາມຂ່າວ, ຄຳອວຍພອນໄຊອັນດີງາມມາໃຫ້ກັບພວກຂ້າພະເຈົ້າ. ສິ່ງດັ່ງກ່າວເປັນກຳລັງໃຈອັນໃຫຍ່ຫຼວງ ແລະ ເປັນສິລິມົງຄຸນຢ່າງສູງສຸດໃນການເລີ່ມຕົ້ນປີໃໝ່ 2026. ແມ່ນແລ້ວ. On this occasion, on behalf of the organizing team, sincerely thanks to the President for his regards and gracious to New Year wishes, which serve as a great source of encouragement and blessing us before we begin the new year. ອີກໜຶ່ງຄັ້ງໃນໂອກາດນີ້ ຂ້າພະເຈົ້າຂໍອະນຸຍາດຕາງໜ້າຜູ້ຈັດງານຂໍອວຍພອນໄຊໃຫ້ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ, ການນຳພັກລັດ ແລະ ທຸກໆທ່ານທີ່ຢູ່ສະຖານທີ່ແຫ່ງນີ້ ຈົ່ງມີສຸຂະພາບທີ່ສົມບູນ, ມີພະລານາໄມທີ່ແຂງແຮງ, ມີຄວາມສຸກກາຍສະບາຍໃຈ, ປະສົບຜົນສຳເລັດທຸກດ້ານໃນພາລະກິດອັນສູງສົ່ງ ເພື່ອຊີ້ນຳ, ນຳພາປະເທດຊາດ ແລະ ປະຊາຊົນລາວບັນດາເຜົ່າກ້າວສູ່ຄວາມວັດທະນາຖາວອນຍິ່ງຂຶ້ນໄປເຈົ້າ. We respectfully extend our best wishes to His Excellency Thongloun Sisoulith, the President of the Lao PDR, to the party and state leadership, and to all distinguished leaders. May you be blessed with good health and enduring success in your noble mission of guiding the nation and Lao people toward lasting peace, prosperity, and sustainable development. ມາຮອດວິນາທີນີ້ ຖືວ່າຂ້າພະເຈົ້າຕ້ອງຂໍອະນຸຍາດນຳພາບັນດາທ່ານກ້າວເຂົ້າສູ່ອີກໜຶ່ງໄຮໄລພິເສດ ເຈົ້າ ກໍຄື Projection Mapping 3D. ສິ່ງນີ້ເປັນສິ່ງທີ່ສຳຄັນທີ່ຈະນຳພາບັນດາທ່ານກ້າວເຂົ້າສູ່ການຕິດຕາມບັນດາແຂກທີ່ມີກຽດ ທ່ານຍິງທ່ານຊາຍ ເຊິ່ງຈະມີຫຼາຍໆທ່ານທີ່ເດີນທາງມາທັງພາຍໃນ ຕ່າງແຂວງ ແລະກໍບັນດາແຂກທີ່ເດີນທາງມາທ່ອງທ່ຽວຢູ່ໃນ ສປປ ລາວ ເພື່ອເປັນການກະຕຸກຊຸກຍູ້ກ່ຽວກັບເລື່ອງຂອງການເປີດປີທ່ອງທ່ຽວແລ້ວ ຍັງມີຫຼາຍໆຢ່າງທີ່ຈະນຳພາບັນດາທ່ານກ້າວເຂົ້າສູ່ໄຮໄລໃນລຳດັບຕໍ່ໄປ. ອີກໜຶ່ງຄັ້ງເຈົ້າ, ປະຕູໄຊແຫ່ງນີ້ບໍ່ໄດ້ເປັນພຽງແຕ່ສັນຍະລັກຂອງໄຊຊະນະ, ແຕ່ຍັງເປັນອະນຸສອນແຫ່ງຄວາມສະຫງົບສຸກ, ຄວາມແຂງແກ່ງ ແລະ ເອກະລັກທີ່ຮວບຮວມເປັນໜຶ່ງດຽວຂອງປວງຊົນລາວໃນຄັ້ງນີ້ ແລະ ເຮົາຈະນຳພາບັນດາທ່ານເດີນທາງຜ່ານການເວລາ, ຜ່ານ Projection Mapping Show ເຊິ່ງຈະເຕັມໄປດ້ວຍສຽງດົນຕີ ແລະ ພາບທີ່ບອກເລົ່າເຖິງບັນດາທ່ານໃຫ້ໄດ້ຮັບຊົມພ້ອມໆກັນເຈົ້າ. ແມ່ນແລ້ວ. Distinguished guests, ladies and gentlemen, Vientiane Capital, people across the nation, and honored visitors and tourists, both here and joining us from home. We have now arrived the moment that we have been waiting for. The historical first ever projection mapping show at Patuxai, followed by the New Year countdown and the grand firework display in celebration of the New Year 2026. ເຊິ່ງມາປັດຈຸບັນນີ້ເຮົາເຫຼືອເວລາໜ້ອຍກັນແລ້ວເຈົ້າ, ເພາະວ່າເຮົາຈະມານຳສະເໜີໃຫ້ກັບບັນດາທ່ານໃນການນຳສະເໜີໃນລຳດັບຕໍ່ໄປ. ສິ່ງສຳຄັນທີ່ສຸດກໍຄື ກ່ອນທີ່ເຮົາຈະກ້າວເຂົ້າສູ່ການນຳສະເໜີໃນຄັ້ງນີ້ ກໍຄືເຮົາຈະມາບອກເລົ່າກ່ຽວກັບລາຍລະອຽດເນາະ ສຳລັບການນຳສະເໜີໃຫ້ກັບບັນດາທ່ານໄດ້ຮັບຮູ້ວ່າຄວາມໝາຍຂອງແຕ່ລະພາບທີ່ຈະນຳສະເໜີໃຫ້ກັບບັນດາທ່ານແມ່ນມີຫຍັງແດ່ເຈົ້າ. ແມ່ນແລ້ວ. Before we start, let us give you the meaning of each segment of the projection mapping show. ເຈົ້າ, ອີກໜຶ່ງຄັ້ງກໍແລ້ວກັນ, ສຳລັບການນຳສະເໜີໃນຄັ້ງນີ້ກໍຄື Projection Mapping Show ຂອງພວກເຮົາ, ເຊິ່ງຈະແບ່ງອອກເປັນສີ່ໄລຍະເວລາດ້ວຍກັນເຈົ້າ. ເຈົ້າ. ເຊິ່ງຂ້າພະເຈົ້າຈະຂໍອະນຸຍາດອະທິບາຍຄວາມໝາຍໃຫ້ກັບບັນດາທ່ານໄດ້ມາຮ່ວມຕິດຕາມ ແລະ ຮັບຮູ້ໄປພ້ອມໆກັນ. ເລີ່ມຕົ້ນຈາກທາງຊ່ວງໄລຍະເວລາທີໜຶ່ງ, ອະນຸສອນແຫ່ງສັນຕິພາບ. ປະຕູໄຊບໍ່ໄດ້ເປັນພຽງແຕ່ສັນຍະລັກແຫ່ງໄຊຊະນະ, ແຕ່ຍັງເປັນເຄື່ອງໝາຍແຫ່ງຄວາມສະຫງົບສຸກ ແລະ ການຢູ່ຮ່ວມກັນໃນຄວາມແຕກຕ່າງຢ່າງກົມກຽວ. ໄຟສີທອງທີ່ຄ່ອຍໆສາຍລົງມາຈາກຍອດປະຕູໄຊ ປຽບສະເໝືອນສາຍນ້ຳທີ່ເຊື່ອມໂຍງຜູ້ຄົນໄວ້ດ້ວຍຄວາມຮັກ ແລະ ຄວາມຫວັງ. ຂໍໃຫ້ທຸກຄົນໄດ້ຊາບຊຶ້ງໃນຄວາມໝາຍຄວາມສະຫງົບສຸກນີ້ ແລະ ເປັນແຮງບັນດານໃຈໃຫ້ເຮົາທຸກຄົນໄດ້ຮ່ວມສ້າງໂລກທີ່ດີຍິ່ງຂຶ້ນ. So we have four segments. 601, the movement of peace. Patuxai stands not only a symbol of victory, but also a symbol of peace and harmonious coexistence amidst diversity. The gold light cascading gracefully from the monument evoke flowing streams that unite people through love and hope. We may take this moment to reflect on the meaning of peace and allow it to inspire us to work together in building a better world. ອີກໜຶ່ງຄັ້ງເຈົ້າ, ເຮົາຈະຂໍອະນຸຍາດນຳພາບັນດາທ່ານເຂົ້າສູ່ຊ່ວງໄລຍະເວລາທີສອງ, ເຊິ່ງຈະເປັນພາບຂອງການນຳສະເໜີຈິດວິນຍານແຫ່ງລ້ານຊ້າງ. ຈິດວິນຍານແຫ່ງລ້ານຊ້າງ, ອານາຈັກລ້ານຊ້າງ, ດິນແດນແຫ່ງຊ້າງລ້ານເຊືອກ. ພາບທີ່ທຸກຄົນທີ່ຈະໄດ້ເຫັນໃນອະນາຄົດຕໍ່ໜ້າ ທີ່ເຮົາຈະນຳສະເໜີໃຫ້ກັບບັນດາທ່ານ ຈະນຳພາບັນດາທ່ານກ້າວເຂົ້າສູ່ຍຸກສະໄໝແຫ່ງຄວາມຮຸ່ງເຮືອງທາງວັດທະນະທຳ ແລະ ຈິດວິນຍານອັນເລິກເຊິ່ງຂອງລາວ, ເຊິ່ງຈະປະກອບມີດອກຈຳປາທີ່ເບັ່ງບານເປັນດອກໄມ້ປະຈຳຊາດລາວ, ເປັນສັນຍະລັກຄວາມສັກສິດ ແລະ ສັນຕິສຸກ. ຂໍໃຫ້ເຮົາຮ່ວມກັນລຳນຶກເຖິງບັນພະບຸລຸດຜູ້ໃຫ້ມໍລະດົກອັນລ້ຳຄ່ານີ້ແກ່ເຮົາ. Segment 2, The Spirit of Lan Xang. The Lan Xang Kingdom, known as the Land of Million Elephants, the image that we will see will transport us to the era of cultural prosperity and profound spiritual heritage in Laos. The blooming frangipani, the national flower of Laos, embodies reverence and peace. Also, to remember and honor our ancestors who have entrusted us with this precious and invaluable heritage. ເຊິ່ງໃນແຕ່ລະໄລຍະຊ່ວງເວລາຈະມີຄວາມແຕກຕ່າງ ແລະ ຄວາມສວຍງາມທີ່ແຕກຕ່າງກັນ. ດັ່ງນັ້ນຕ້ອງ ນະຄອນຫຼວງວຽງຈັນຫຼາຍກ່ອນໝູ່ ແລະ ມື້ນີ້ເຮົາກໍດີໃຈເນາະ ທີ່ວ່າເຮົາຊິໄດ້ຕ້ອນຮັບແຂກບ້ານແຂກເມືອງມາຮ່ວມເຄົາດາວເປັນອີກຄັ້ງໜຶ່ງ ເປັນອີກໜຶ່ງຄວາມຊົງຈຳຂອງເຂົາເຈົ້າເລີຍກໍວ່າໄດ້ເນາະ ທີ່ວ່າເຮົາຈະໄດ້ມາເຄົາດາວນຳກັນ ແລະ ກໍຮູ້ສຶກວ່າແນມໄປທາງອ້ອມຂ້າງນີ້ ປາດໂທ້ ຄົນຫຼາຍກັນອີ່ຫຼີເນາະ ທັງຫຼາຍທັງຫຼັງ ເຈົ້າ ທີ່ເຮົາມີຄວາມຮູ້ສຶກແບບໜຸ່ມເນາະ ແຕ່ວ່າຈະໄປສອນ ສິ່ງສຳຄັນທີ່ຮູ້ສຶກພາຍໃນນີ້ເນາະ ຫຼາຍໂຊນ ຫຼາຍໂຊນກໍຄືການສົ່ງໂອສາ ອັນນີ້ສຳຄັນທີ່ເຈົ້າວ່າ ວຽກທີ່ມັນໄປສຳພັນຄວາມງາມ ຫຼື ສະຖານທີ່ຕ່າງໆ ຊຶ່ງເຮົາຄືຄົນທີ່ ຍ້ອນແລກກັນເປັນຄອບຄົວ ເປັນໝູ່ຄູ່ ເພາະວ່າມີຫຼາຍປີ ເລື່ອງການສ້າງ ແລະ ເທື່ອນີ້ເຮົາເຄີຍເຫັນຄົນບອກໄປຖາມພໍ່ແມ່ ບໍ່ ໝາຍຄວາມວ່າທີ່ຕ້ອງໄດ້ໄປ ແມ່ນ ກໍມີມາເລື່ອງຫຼາຍນີ້ ໄດ້ຊີວິດໄດ້ຕາມ ເພາະວ່າ ພໍບໍ່? ທາງໜ້າພໍບໍ່? ເລີ່ມຕື່ນເຕັ້ນແລ້ວ. ທາງດ້ານຊ້າຍມືພໍບໍ່? ພໍ. ມາພຸ້ນນະ ປາດໂທ້ ຕ້ອງໄດ້ອົດໃຈຖ້າກັນຈັກເລັກນ້ອຍເນາະ ເພາະວ່າຫຼັງຈາກທີ່ເຮົາສາຍ Projection Map Show ແລ້ວ ເຈົ້າ ກໍຈະຕໍ່ ອົດໃຈຖ້າກັນແດ່ໜ້ອຍໜຶ່ງເນາະ. ພ້ອມບໍ່? ນີ້ແຫຼະ ຂ້າພະເຈົ້າໄດ້ຍິນສຽງນີ້ແລ້ວຮູ້ສຶກຕື່ນເຕັ້ນອີ່ຫຼີ. ຂ້າພະເຈົ້າບໍ່ໄດ້ຢາກກົດດັນໃດ໋ ແຕ່ວ່າຮູ້ສຶກວ່າຢາກໃຫ້ຫຼາຍໆຄົນນີ້ກຽມໂຕກຽມໃຈ ສຳຄັນແມ່ນໂທລະສັບມືຖື ເພາະວ່າ ແມ່ນແລ້ວ ເປັນຄັ້ງປະຫວັດສາດຄັ້ງທຳອິດທີ່ ເຮົາເຫຼືອເວລາ 20 ປາຍວິນາທີສຸດທ້າຍ. ທຸກທ່ານສົ່ງສຽງດັງໆໄວ້ ອີກຈັກໜ້ອຍໜຶ່ງເຮົາຈະມາຮ່ວມນັບຖອຍຫຼັງກັບການສົ່ງທ້າຍປີເກົ່າຕ້ອນຮັບປີໃໝ່. Are you ready? ທຸກທ່ານພ້ອມບໍ່? 10 9 8 7 6 5 ນັບພ້ອມກັນ 4 3 2 1 ສະບາຍດີປີໃໝ່! Happy New Year 2026! ສະບາຍດີປີໃໝ່! ສະບາຍດີປີໃໝ່! ຖືວ່າເປັນອີກໜຶ່ງໂອກາດອັນດີທີ່ເຮົາໄດ້ມາຮ່ວມນັບຖອຍຫຼັງຢ່າງເປັນທາງການໃນວິນາທີນີ້. ບັນດາແຂກທີ່ມີກຽດທ່ານນີ້ ຫາດຊາຍ ຖືວ່າເປັນປີທີ່ດີ ແລະ ເປັນອີກໜຶ່ງກ້າວຂອງການເຕີບໂຕໃນເສັ້ນທາງຂອງຊີວິດໃນຄັ້ງນີ້. ສິ່ງສຳຄັນທີ່ສຸດກໍຄື ເຮົາໄດ້ກ້າວເຂົ້າສູ່ປີ 2026 ຢ່າງເປັນທາງການ. ແລະກະຫວັງວ່າປີ 2026 ຈະເປັນປີທີ່ດີຂອງຫຼາຍໆຄົນເນາະ, ເປັນປີແຫ່ງການເລີ່ມຕົ້ນ ສຳລັບຜູ້ໃດທີ່ຕັ້ງໃຈຢາກຈະເຮັດອັນໃດກໍຂໍໃຫ້ສົມປາດຖະໜາເຊັ່ນດຽວກັນເນາະ ແລະກໍທີ່ສຳຄັນກໍຂໍໃຫ້ທຸກໆທ່ານນັ້ນຈົ່ງມີສຸຂະພາບເຂັ້ມແຂງ, ມີຄອບຄົວທີ່ອົບອຸ່ນ ແລະກໍໂຊກໝານລ່ຳລວຍເດີ ຕະຫຼອດປີເລີຍເດີ. ສຳຄັນທີ່ຂາດບໍ່ໄດ້ກໍຄືຕ້ອງຂໍຂອບໃຈເພີ່ມຕື່ມອີກໜຶ່ງຄັ້ງກໍແລ້ວກັນ ສຳລັບທຸກໆທ່ານທີ່ມາຢູ່ຮ່ວມກັນເນາະ ໃນການຕິດຕາມຮັບຊົມ ແລະ ຮ່ວມນັບຖອຍຫຼັງໃນການສົ່ງທ້າຍປີ 2025 ແລະ ກ້າວເຂົ້າສູ່ປີ 2026 ຢ່າງເປັນທາງການ. ອີກໜຶ່ງຄັ້ງເຈົ້າ ສຳລັບງານວຽງຈັນເຄົ້າດາວປະຈຳປີ 2026 ເຮົາໄດ້ຮັບການຊີ້ນຳຈາກທາງອົງການປົກຄອງນະຄອນຫຼວງວຽງຈັນ ແລະ ພ້ອມດຽວກັນນີ້ຍັງໄດ້ຮັບການສະໜັບສະໜູນຫຼັກຈາກທາງບໍລິສັດເບຍລາວຈຳກັດ. ຂໍຂອບໃຈເພີ່ມຕື່ມອີກໜຶ່ງຄັ້ງຈາກທາງຄະນະຮັບຜິດຊອບຈັດງານຈາກທາງບໍລິສັດ ອິນດີ້ ອີເວັນ ບລູກລາສ ດີໄຊ ກຣຸບ ພ້ອມກັບບໍລິສັດກະລຸນາໄຊ ແລະ ມາສເຕີມາຍ ແອັດເວີໄທຊິງ ເອເຈັນຊີ. ພາສປອດພ້ອມ ອິນເຕີເນັດພ້ອມ ລຸຍກັນເລີຍ! ທ່ຽວທົ່ວໄທໃຫ້ສຸດໆ. ໄປກັບບໍລິການໂຣມມິງ.